ສະບາຍດີໝູ່ຄູ່ໝົດທຸກຜູ້ທຸກຄົນເນາະ. ມື້ນີ້ເຮົາບໍ່ໄດ້ໄປເລາະຍິງນົກເນາະ ແຕ່ມາຣີວິວກ້ອງຕົວທີ່ເຮົາສັ່ງມາໃຫ້ໝູ່ເຮົາ ເວດຮັນເຕີ 6-24x50 ເນາະ. ເພິ່ນເຫັນເຮົາໃສ່ແລ້ວຄືວ່າໃຊ້ດີຊັ້ນເດ ກະຄືວ່າເອົາຖືກໃຈເພິ່ນ ເພິ່ນມາລອງສ່ອງເບິ່ງຂອງເຮົາ ລອງໃສ່ເບິ່ງຂອງເຮົາ ກະຄືວ່າໃຊ້ດີ ໂອເຄວ່າຊັ້ນ. ເພິ່ນກະເລີຍວ່າຢາກໄດ້ ກະເລີຍໄດ້ສັ່ງມາໃຫ້ເພິ່ນ. ມັນແຈ້ງຕາດີເນາະລຸ້ນນີ້ ແບບວ່າ ໂອ້ ເຮັດດີເນາະ ວ່າເລີຍ. ໄລຍະ 40-50 ແມັດນີ້ສ່ອງໃສ່ນີ້ ໂທ້ ແຈ້ງດີ ເຫັນດີ ຍອມຮັບເດ້ ບໍ່ໄດ້ວ່າຍ້ອງເລີຍເດ້. ເຄີຍໃຊ້ໂຕທີ່ຜ່ານໆມາ ມັນກະແບບມັນຍັງເປັນມືດໆແດ່ນະ ແນ່ໄລຍະໄກແລ້ວມັນກະເປັນຢາກມືດຢາກມົວເດ້. ແຕ່ວ່າໂຕນີ້ນີ້ ໄລຍະໄກແທ້ໆນີ້ ໂອ້ ໂອເຄເດ້ ປັບໃສ່ຄັກໆໂລດ. ໂຕນີ້ຄັກນີ້ ເຮົາຈະມາໄຂໃຫ້ເບິ່ງ. ນີ້ເນາະ ນີ້ຢູ່ທາງໃນເພິ່ນກໍຈະແຖມຕົວນີ້ມາໃຫ້ ຂາຈັບ ເວດຮັນເຕີ ນີ້ ຕົງລຸ້ນ. ແຕ່ວ່າເພິ່ນຂຽນໃສ່ນີ້ວ່ານັ້ນເດ້ 30 ມິນເດ້ ຕົວນີ້ນະ 30 ມິນນະ. ສຳລັບທີ່ວ່າໃສ່ແຟັກເຕີຄືຂອງເຮົານີ້ ແມ່ນຕ້ອງໄດ້ຊື້ຂາແຍກເດ້ ຊື້ແຍກມາໃສ່ຕ່າງຫາກ ຂອງເຮົາ ເຮົາກໍໄດ້ຊື້ແຍກຕ່າງຫາກ. ນີ້ເນາະ ແຜ່ນເຊັດເລນ ນີ້ ເວດຮັນເຕີນີ້ມັນມີສອງລຸ້ນນີ້ເດ້ ນີ້ 4-16x44 ນີ້ ຕົວນີ້ທີ່ວ່າເຮົາໃສ່ 6-24x50 ນີ້ ຕົວນີ້ເຮົາໃສ່ນີ້ມັນແຈ້ງດີ ສ່ອງໄກໄດ້ ໃຊ້ສະບາຍ ລາຄາບໍ່ໄດ້ລື່ນກັນຫຼາຍເດ້ ລື່ນກັນແຕ່ 200,000 ປາຍ ລື່ນກັນນະ. ຄັນໃຜຊິເອົາກໍແນະນຳໃຫ້ເອົາຕົວນີ້ດີກວ່າ ຄືຂອງໝູ່ເຮົາ ເຮົາກໍແນະນຳໃຫ້ເອົາຕົວນີ້ 6-24x50 ນີ້ ຕົວນີ້ນີ້. ຕອນທຳອິດເພິ່ນກໍຄິດວ່າ ໂອ້ຍ ເອົາຕົວນີ້ກໍໄດ້ ໃຊ້ແບບຂອງເຮົາ ໂອ້ຍ ລອງໃຊ້ແບບຂອງເຮົານີ້ດີກວ່າ ເຮົາໃຊ້ດີແລ້ວເຮົາຈຶ່ງແນະນຳໝູ່. ໂອ້ ນີ້ເດ້ ຕົວນີ້ລະແມ່ນຢູ່ນຳຕົວທີ່ເພິ່ນຂະຫຍາຍ ເພິ່ນຂະຫຍາຍໂຕແວ່ນຂະຫຍາຍນະ ມັນຊູມເວີຍ ໂຕຊູມວ່າຊັ້ນຊະ ໂຕຊູມ ຊູມເຂົ້າຊູມອອກ ໂຕນີ້ແຫຼະ. ແຕ່ສຳລັບເຮົາບໍ່ໄດ້ໃຊ້ເດ້ໂຕນີ້ເດ້ ເຮົາຊື້ມາເຮົາກໍຖິ້ມຊື່ໆ ມັນເກະກະຊື່ໆ. ນີ້ ເຮົາຊິແກະໃຫ້ເບິ່ງ ນີ້ເດ້ ນີ້ ຕົວນີ້ນີ້ເປັນແວ່ນ ໂຕອັນແວ່ກັນແສງ ນີ້ ເອົາໃສ່ໂຕຫັນ ໂຕຫັນໃສ່ປາຍນີ້ ໂຕຫັນໃສ່ປາຍ. ແຕ່ສຳລັບເຮົານີ້ ເອົາຕົວນີ້ອອກ ແລ້ວກໍເອົາຕົວນີ້ຫັນໃສ່ ແລ້ວກໍເອົາຕົວນີ້ປົກໃສ່ຂ້າງໜ້າ ແລ້ວກໍແລ້ວ. ນີ້ເຫັນບໍ່ ລະອຽດດີ ງາມດີ ງານແບບຄົມໆເລີຍນະ ງານນີ້ນະເນາະ QC ເວດຮັນເຕີ. ໂອ້ ກ້ອງບໍ່ຊູມເນາະ ບໍ່ໂຟກັສນະ. ຊູມຮອດ 24 ເດ້ ຕົວນີ້ນະ. ອັນນີ້ຫົກ ມາຊູມໄປພຸ້ນລະ ຈົນຮອດ 24 ພຸ້ນລະ. ໂອ້ຍ ຍິງໄກໄດ້ໂຕນີ້ນະ ສ່ອງໄກນີ້ສະບາຍຄັກສຸດ. ບໍ່ແມ່ນວ່າເຮົາຕັ້ງວ່າລະ ເຮົາໃຊ້ແລ້ວ ເຮົາໃຊ້ດີແລ້ວ ເຮົາຈຶ່ງວ່າເອົາມາໃຫ້ເບິ່ງນີ້. ແລ້ວກະອີກອັນໜຶ່ງເດ້ ເຮົາຈະຢ້ຳຄືນເລີຍວ່າເຮົາບໍ່ໄດ້ຂາຍເນາະ. ອັນໃດທີ່ວ່າເຮົາເຄີຍຊື້ຈາກຮ້ານໃດ ແລ້ວເຮົາມາແນະນຳໝູ່ຄູ່ຫັ້ນ ເພື່ອວ່າໃຫ້ຊື້ແລ້ວມັນໄດ້ເຄື່ອງແທ້ ມັນບໍ່ໄດ້ເສຍເງິນລ້າຫັ້ນເນາະ. ອັນນີ້ເຮົາມາແນະນຳຊື່ໆ ເຮົາກໍຊິຢ້ຳແຫຼະວ່າເຮົາບໍ່ໄດ້ຂາຍ. ເປັນເບີທອກເບີໂທຮ້ານເພິ່ນລະ ເຮົາກໍຈະເອົາໃຫ້ແຫຼະ ຄັນຖາມເຮົາ ເຮົາກໍຈະເອົາໃຫ້. ນີ້ ຊື້ມາແລ້ວໄດ້ໃຊ້ເຄື່ອງແບບນີ້ ເສຍເງິນກໍໄດ້ໃຊ້ນີ້ ດີກວ່າທີ່ວ່າ ໂອ້ ໄປຊື້ນຳບາງຮ້ານແລ້ວຄືເຂົາເຈົ້າຕົວະຫັ້ນ. ເຮົາທົດລອງມາໃຫ້ແລ້ວເນາະ ທົດລອງມາໃຫ້ລຽບຮ້ອຍແລ້ວ ຄັກລະ. ແຕ່ວ່າ ໂອ້ ມັນສະຖານທີ່ຄັບແຄບເນາະ ແຕ່ວ່າເສັ້ນເລັງນີ້ເຮົາຊິເອົາຂຶ້ນໃຫ້ເບິ່ງເດ້ ຊິເອົາຂຶ້ນໃຫ້ເບິ່ງວ່າມັນແຈ້ງເດ້. ຕອນເຮົາຍິງນົກທີ່ວ່າຢູ່ຄລິບໆຜ່ານໆມາກະ ໂອ້ຍ ຫຼາຍ ຄືອ້າຍນ້ອງເຮົາເຂົ້າໄປເບິ່ງຄລິບເຮົາຫັ້ນລະ ກະແຈ້ງແບບນັ້ນເລີຍລະ. ບາງເທື່ອນີ້ນົກຢູ່ໄກໆນີ້ ຊູມເຂົ້າໄປນີ້ຈົນວ່າເຫັນເປັນໂຕສ່ຳກຳປັ້ນພຸ້ນແຫຼະ ໂຕນົກນະ ຄວາມວ່າມັນແຈ້ງນະ. ນີ້ ຕາມທີ່ເຮົາໃຊ້ມັນກໍໂອເຄ ສຳລັບຄົນອື່ນໄປໃຊ້ກໍຊິໂອເຄຄືກັນຫັ້ນລະເນາະ. ນີ້ ງາມດີ. ມາເນາະ ບາດນີ້ ສຸດທ້າຍນີ້ກະຝາກກົດໄລກົດຕິດຕາມໃຫ້ແດ່ເດີ ຜູ້ໃດທີ່ວ່າເຂົ້າມາໃໝ່. ອັນໃດທີ່ວ່າເຮົາຮູ້ເນາະ ເຮົາກໍຈະເອົາມາແນະນຳຈັ່ງຊີ້ໃຫ້ເບິ່ງ ແຕ່ສຳລັບອັນທີ່ເຮົາບໍ່ຮູ້ ເຮົາກໍບໍ່ຄວາມສາມາດຕອບໃຫ້ໄດ້ ຄືອັນໃດທີ່ວ່າເຮົາບໍ່ຮູ້ ເຮົາກໍຕອບໃຫ້ບໍ່ໄດ້ເດ້. ກະອັນໃດທີ່ວ່າເຮົາຮູ້ຫັ້ນບໍ່ ກໍຄືຄລິບຜ່ານໆມາ ເຮົາກໍຈະບອກແນະນຳ ຄືອັນໃດທີ່ເຮົາບໍ່ຮູ້ ເຮົາກະຈະຂໍບໍ່ຕອບ ແລ້ວກະສຶກສາຕໍ່ໜ້າໄປ ຄັນຮູ້ເຮົາກໍຈະມາຕອບເນາະ. ເອົາ ຂໍຂອບໃຈ.